ຫຼາຍຄົນ ບໍ່ໄດ້ເອີ່ຍຊື່ລາຍນາມ ແຕ່ວ່າຄົນວັດຄົນວາທັງໝົດນີ້ແຫຼະເນາະ ມານັ່ງຢູ່ນີ້ກໍມານັ່ງຢູ່ນີ້. ເວົ້າຫຍໍ້ໆໃຫ້ຟັງໜ້ອຍໜຶ່ງເນາະ ທີ່ຈິງອັນອື່ນເພິ່ນຊິເທດມື້ອື່ນພຸ້ນ. ແມ່ອອກວິ ທີ່ຈິງເພິ່ນກໍບອກວ່າ ອາຈານບໍ່ໄດ້ເວົ້າໃສ່ໄມບໍ່ຍອມເດ້ວ່າຊັ້ນ. ໂອ້ ຈັ່ງໃດເນາະ. ເອົາ ກໍເວົ້າໜ້ອຍໜຶ່ງຊະເນາະ ໜ້ອຍກໍໜ້ອຍແທ້ນີ້ເດ້ ບໍ່ແມ່ນຫຼາຍເດ້ເນາະ. ຢາກຊື່ນຊົມນ້ຳຈິດນ້ຳໃສນ້ຳໃຈງົດງາມເດີ ທີ່ໄດ້ເຮັດບຸນເທື່ອນີ້ ແລ້ວກໍໄດ້ມີການອຸທິດບຸນບູຊາຄຸນຄູບາອາຈານ ໂດຍສະເພາະແມ່ນທາງຍາທ່ານໃຫຍ່ສະຫງວນ. ອັນນີ້ເຮົາຖືວ່າເພິ່ນຈາກໄປແຕ່ທາດຂັນ ນາມະກາຍຂອງເພິ່ນ ແຕ່ນາມະທຳຂອງເພິ່ນຍັງຢູ່ນຳເຮົາທັງໝົດນັ້ນແຫຼະ. ຕາບໃດເຮົາໄດ້ລະນຶກຫາຄຸນສິນຄຸນທຳ ບາລະມີທຳ ຄູບາອາຈານ ຍໍໄວ້ທີ່ສູງ ຈະເປັນບຸນເປັນກຸສົນ. ເອີ້ນວ່າຜູ້ມີພະຄຸນກັບເຮົາມາກ່ອນ ມີພໍ່ແມ່ ແລ້ວກໍມີຄູບາອາຈານນີ້ແຫຼະ. ເພາະສະນັ້ນຄູບາອາຈານນີ້ ຖ້າເພິ່ນປະພຶດປະຕິບັດທຳສູງສຸດຫັ້ນນະ ອັນນີ້ເປັນທີ່ເພິ່ງທີ່ສູງໃຫ້ແກ່ເຮົາ ທີ່ເພິ່ນຕາມຮອຍອົງສົມເດັດພະສຳມາສຳພຸດທະເຈົ້າ. ຫຼາຍທ່ານຫຼາຍຄົນອາດຈະໄດ້ຍິນວ່າ ຄືພໍ່ແມ່ນີ້ເນາະ ພໍ່ແມ່ເຮົານີ້ແມ່ນເປັນຜູ້ມີພະຄຸນ ແຕ່ຢູ່ໃນຂັ້ນເປັນ ທຽບໄດ້ກໍວ່າເປັນພະພົມ ສູງສຸດແມ່ນເປັນພະພົມຂອງລູກ. ພະພົມເຮົາເຄີຍໄດ້ຍິນເນາະ ເມດຕາ ກະລຸນາ ມຸທິຕາ ອຸເປກຂານະ ແຕ່ບໍ່ໄດ້ຮອດບ່ອນສູງສຸດ ບໍ່ໄດ້ເຖິງອໍລະຫັນນະ. ເພາະສະນັ້ນພໍ່ແມ່ອອກ ຖ້າໄດ້ຍິນຢູ່ໃສກໍຕາມ ບາງເທື່ອເຮົາອາດຈະໄດ້ຍິນວ່າ ໂອ້ ພໍ່ແມ່ເປັນພະອໍລະຫັນຂອງລູກ. ອັນນີ້ເປັນການເວົ້າການວ່າ ອາດຈະໄດ້ຍິນມາຫຼາຍບ່ອນ ແຕ່ບໍ່ທັນຖືກເນາະ. ຄັນຖືກນີ້ແມ່ນເປັນພະພົມນີ້ແມ່ນຢູ່ ແຕ່ວ່າເປັນພະອໍລະຫັນນີ້ບໍ່ແມ່ນເດີ. ຖ້າເປັນພະອໍລະຫັນນີ້ຕ້ອງໃຊ້ກັບຜູ້ທີ່ໝົດກິເລດເນາະ. ເພາະສະນັ້ນພະເຈົ້າພະສົງ ຫຼືວ່າສາວົກຂອງພຸດທະອົງ ຜູ້ເພິ່ນໝົດກິເລດ ຈຶ່ງແມ່ນເອີ້ນວ່າເປັນພະອໍລະຫັນເນາະ. ການເຮັດບຸນກະຖິນນີ້ ເວົ້າສະຫຼຸບ ເປັນຫຍັງຈຶ່ງໄດ້ບຸນຫຼາຍບຸນໃຫຍ່? ຍ້ອນວ່າມີແຕ່ໜຶ່ງເນາະ ມີແຕ່ໜຶ່ງກັບໜຶ່ງນີ້ ແຕ່ມີແຕ່ໜຶ່ງກັບໜຶ່ງ. ມີໜຶ່ງອັນໃດກໍຄືມີໜຶ່ງຫົກນະ ມີໜຶ່ງຫົກໂຕເນາະ. ໝາຍເຖິງວ່າໜຶ່ງອັນທີໜຶ່ງແມ່ນໜຶ່ງວັດ ຮັບກະຖິນໄດ້ເທື່ອດຽວ. ໜຶ່ງວັດ ເປັນການຮັບໄດ້ແຕ່ເທື່ອດຽວ ຄືຄະນະທາງຕະຫຼາດເຊົ້າໄປແບບນີ້ແຫຼະ ຈະຮັບເປັນຄະນະທີສອງກໍບໍ່ໄດ້ນີ້. ໂອ້ ຂ້ານ້ອຍຄູບາອາຈານ ຂ້ານ້ອຍສັດທາທາງວັດທາດຂາວ ທາງຍາທ່ານແສງ ເຫັນທາງຄະນະແມ່ທັງຫຼາຍພາກັນເຮັດບຸນ ບາງຄົນອາດຈະຢາກໄປເຮັດ ເຮັດໄປໃໝ່ແບບນີ້ນະ ເຮັດໄປອີກຄະນະໜຶ່ງກໍບໍ່ໄດ້ແລ້ວ. ໝາຍເຖິງວ່າວັດໜຶ່ງ ປີໜຶ່ງນີ້ຮັບໄດ້ແຕ່ເທື່ອດຽວເນາະ. ອັນນີ້ໜຶ່ງອັນທີໜຶ່ງ. ໜຶ່ງອັນທີສອງກໍຄືໜຶ່ງອົງ ຜູ້ທີ່ຈະຮັບກະຖິນໄດ້ກໍຄືມີແຕ່ພະສົງອົງດຽວທີ່ສາມາດຈະການກະຖິນໄດ້. ເຮົາຍົກຜ້າໄຕໄປ ຢູ່ໃນຜ້າໄຕຈະມີເປັນຜ້າໄຕ ເອີ້ນວ່າມີສາມ ໂດຍສະເພາະແມ່ນມີສາມຜືນ ໄຕຈີວອນ ແຕ່ວ່າເວລາເພິ່ນການນັ້ນ ເພິ່ນຈະການແຕ່ຜືນດຽວເທົ່ານັ້ນ ການກະຖິນ ເພິ່ນຈະເລືອກການຜ້າສັງຄາກໍໄດ້ ຜ້າຄຸມກໍໄດ້ ຜ້າສະບົງກໍໄດ້. ເພາະສະນັ້ນມີອົງດຽວເທົ່ານັ້ນທີ່ຈະຮັບຜ້າກະຖິນ ກໍຄືພະສົງເພິ່ນຈະຕົກລົງກັນຢູ່ໃນວັດນັ້ນແຫຼະນະ. ການຕົກລົງກໍແມ່ນຕາມພະວິໄນ ແມ່ນອົງໃດທີ່ມີຜ້າເກົ່າເນາະ ມີຜ້າເກົ່າ ຜ້າຂາດ ເນື່ອງຈາກວ່າໃນສະໄໝຄັ້ງພຸດທະການນີ້ ຊອກຫາຜ້າຍາກ ພໍ່ອອກແມ່ອອກ ຊອກຫາຜ້ານີ້ຍາກຫຼາຍ. ບາດນີ້ອົງໃດມີຜ້າເກົ່ານັ້ນ ເພິ່ນຍົກໃຫ້ອົງນັ້ນ. ອັນນີ້ຈະບໍ່ກ່ຽວກັບພັນສາ. ແຕ່ທີ່ນີ້ສະໄໝປັດຈຸບັນນີ້ ຜ້ານີ້ຫາໄດ້ງ່າຍ ມີຜ້າໄຕ ມີອັນນີ້ຄົບຊຸດແລ້ວ. ສ່ວນຫຼາຍເພິ່ນກໍຍົກໃຫ້ພະມະຫາເຖລະເນາະ ພະມະຫາເຖລະ ສົມພານວັດ ເຈົ້າທີ່ການວັດ. ແຕ່ບາງວັດເພິ່ນກໍໃຫ້ລູກວັດຮັບກໍມີເນາະ. ອັນນີ້ນີ້ ສະນັ້ນຜ້ານີ້ຈຶ່ງສຳຄັນເນາະ. ຄັນເຮົາຊ່າງສັງເກດ ຜ້າໂດຍສະເພາະແມ່ນພະເຈົ້າພະສົງເພິ່ນຈະໃຊ້ຜ້າ 15 ຕາຕາມພະວິໄນ. ຜ້ານີ້ອອກແບບນີ້ແມ່ນດີໄຊທີ່ດົນນານທີ່ສຸດໃນໂລກ 2000 ກວ່າປີ ພໍ່ແມ່ອອກ ຍັງບໍ່ໄດ້ປ່ຽນແປງນີ້ນະ. ມີເປັນຕາເປັນຕານີ້ ນີ້ແມ່ນການອອກແບບແມ່ນພະອານົນນະ ພະພຸດທະເຈົ້າໃຫ້ພະອານົນໄປເບິ່ງຄັນນາຂອງຊາວມະຄົດຢູ່ເມືອງລາຊະຄືນີ້ນະ ໄປຫຼຽວເບິ່ງຄັນນານະ ອອກແບບຕາມຄັນນາ. ເພາະສະນັ້ນ ຄັນເຮົາຊ່າງສັງເກດເບິ່ງ ພະເຈົ້າພະສົງເພິ່ນໃສ່ຈະເຫັນຄ້າຍໆຄືຄັນນາ. ການອອກແບບຄັນນາແບບນີ້ແຫຼະ ເຮັດໃຫ້ຜ້ານີ້ປອດໄພອີກຢ່າງໜຶ່ງ ເນື່ອງຈາກວ່າຢູ່ໃນປະເທດອິນເດຍນີ້ ຖ້າຜ້າແພແບບຄືຂອງຍາດໂຍມນີ້ນະ ເອົາໄປຕາກໄວ້ຕາມຮາວຕາກເຄື່ອງອັນນີ້ນີ້ ບໍ່ພໍເທົ່າໃດນາທີນີ້ໂຈນລັກໄປໝົດ ເພາະວ່າມີຄ່າ ມີລາຄາແພງ. ແຕ່ຄັນຄືຜ້າພະເຈົ້າພະສົງເພິ່ນຫຍິບຕາມເປັນຕາເປັນອັນນີ້ນີ້ ເຂົາເຈົ້າບໍ່ກ້າລັກ ບໍ່ກ້າລັກ. ເປັນຫຍັງຈຶ່ງບໍ່ກ້າລັກ? ຍ້ອນວ່າເອົາໄປຂາຍບໍ່ໄດ້ເນາະ ໄປຂາຍກໍບໍ່ໄດ້ລາຄາ. ສະນັ້ນອອກແບບມານີ້ ອອກແບບໜຶ່ງມານີ້ ໂຈນກໍບໍ່ມີຜູ້ໃດກ້າລັກໄປຂາຍນະ. ແຕ່ຄັນເປັນຜ້າເນື້ອດີ ຜ້າທີ່ວ່າບໍ່ມີຕາ ບໍ່ມີແບບຄືພະເຈົ້າພະສົງນີ້ນະ ເຂົາເຈົ້າຈະລັກເນາະ ຈະມັກລັກ. ອັນນີ້ຄືຈຸດໜຶ່ງເຮົາຕ້ອງຄວນຮູ້ເນາະ. ນີ້ຄືພະເຈົ້າພະສົງເນາະ ອັນນີ້ໜຶ່ງ ອັນທີສອງເນາະ ໜຶ່ງ ອັນທີສາມກໍຄືໜຶ່ງຄະນະ ໝາຍເຖິງວ່າຄະນະດຽວເນາະ ສາມາດ ຄືໝາຍເຖິງວ່າໄປທອດ ຕ້ອງມີແຕ່ຄະນະດຽວເທົ່ານັ້ນ ດັ່ງທີ່ໄດ້ເວົ້າໄປເມື່ອກີ້ນະ ຈະມີເປັນສອງຄະນະ ສອງຜ້າກະຖິນບໍ່ໄດ້ເນາະ ໃນວັດໜຶ່ງ. ແລ້ວກໍ 1 ເດືອນ ຂອບເຂດຂອງກະຖິນແມ່ນ 1 ເດືອນເທົ່ານັ້ນ. ອອກພັນສາແລ້ວແຮມ 1 ຄ່ຳເດືອນ 11 ໄປຮອດມື້ໃດ ຂຶ້ນ 15 ຄ່ຳເດືອນ 12 ອັນນີ້ເຂດຂອງກະຖິນມີແຕ່ 1 ເດືອນເທົ່ານັ້ນ. ຄັນຜູ້ໃດຍັງຈື່ບໍ່ຄັກເຂດຂອງກະຖິນ ກໍແມ່ນໃຫ້ຈື່ຄັກໆເດີ ແມ່ອອກເດີ ແມ່ນມື້ເຮົາພາກັນໄປໃສ່ບາດຢູ່ທາດຫຼວງ ມື້ຂຶ້ນ 15 ຄ່ຳ ມື້ບຸນທາດຫຼວງຂຶ້ນ 15 ຄ່ຳ ເປັນເຂດທີ່ໝົດກະຖິນມື້ນັ້ນເລີຍແຫຼະນະ ໝົດກະຖິນມື້ນັ້ນເລີຍ. ຄັນກາຍນັ້ນໄປແລ້ວເປັນບຸນອັນອື່ນ ເປັນຜ້າປ່າ ເຮັດບຸນ ເປັນບຸນອັນອື່ນ. ເພາະສະນັ້ນ ກະຖິນນີ້ໃນ 1 ເດືອນນີ້ນະ ຈຶ່ງກ່ຽວເນື່ອງກັບພະເຈົ້າພະສົງ. ຢາກສະຫຼຸບອີກຢ່າງໜຶ່ງວ່າ ຄັນບໍ່ມີການເຂົ້າພັນສາ ບໍ່ມີພະເຈົ້າພະສົງຈຳພັນສານີ້ ບໍ່ສາມາດມີກະຖິນໄດ້ ເນື່ອງຈາກວ່າອົງທີ່ຈະມາຮັບຜ້າກະຖິນຕ້ອງແມ່ນຢຸດຈຳພັນສາຄົບໄຕມາດ 3 ເດືອນ ຈຶ່ງສາມາດຮັບຜ້າກະຖິນໄດ້. ອັນນີ້ເປັນເລື່ອງສຳຄັນຂອງທາງສົງອີກຢ່າງໜຶ່ງ. ແລ້ວກໍອັນທີຫ້າແມ່ນ 1 ປີເນາະ ມີເທື່ອດຽວ. ແລ້ວກໍໜຶ່ງລະດູ ກໍລະດູການຫາຈີວອນເນາະ ກໍແມ່ນລະດູດຽວນີ້ແຫຼະເນາະ ລະດູຢູ່ໃນໄລຍະ 1 ເດືອນນີ້. ອັນນີ້ເວົ້າໃຫ້ຟັງເພື່ອໃຫ້ຈື່ງ່າຍເນາະ. ເພາະສະນັ້ນສາລະສຳຄັນກໍຄືມີແຕ່ໜຶ່ງກັບໜຶ່ງເນາະ ມີແຕ່ໜຶ່ງກັບໜຶ່ງ ເນື່ອງຈາກວ່າເປັນເຂດທີ່ຈຳກັດການ ຈຳກັດເວລາເນາະ. ພະເຈົ້າພະສົງເພິ່ນຕ້ອງການກະຖິນໃຫ້ແລ້ວໃນມື້ໜຶ່ງເທົ່ານັ້ນ. ຖ້າອະລຸນວັນໃໝ່ຂຶ້ນແລ້ວ ຍັງບໍ່ທັນແລ້ວນີ້ແມ່ນຖືວ່າກໍບໍ່ສາມາດເປັນກະຖິນໄດ້. ແຕ່ວ່າດຽວນີ້ກໍສະໄໝປັດຈຸບັນ ຢ່າງທີ່ໄດ້ເວົ້າໄປວ່າສະດວກສະບາຍແລ້ວເນາະ ໃນການເຮັດບຸນກະຖິນເດີ. ເພາະສະນັ້ນ ຜູ້ໃດຢາກໄດ້ບຸນຫຼາຍໃນການເຮັດບຸນກະຖິນ ກໍຄືຕ້ອງຈິດໃຈແຊ່ມຊື່ນ ເບີກບານຫຼາຍໆເດີ ເບີກບານຫຼາຍໆ. ຄັນເຮົາຈິດໃຈບໍ່ເບີກບານນັ້ນ ຈະກາຍເປັນ ເຄີຍໄດ້ຍິນເນາະ ກະຖິນບູດ ກະຖິນເນົ່າ ກະຖິນເສົ້າໝອງ. ອັນນີ້ໝາຍເຖິງຈິດໃຈຂອງເຮົານີ້ແຫຼະ ຍາດໂຍມເດີ. ເພາະສະນັ້ນຕ້ອງຈິດໃຈແຊ່ມຊື່ນເບີກບານ. ມາທີ່ນີ້ກໍຫຼຽວເຫັນຜູ້ໃດກໍມີແຕ່ຄວາມເບີກບານ ມີແຕ່ຍິ້ມແຍ້ມແຈ່ມໃສຕໍ່ກັນແລະກັນ ສະແດງວ່າບຸນໃຫຍ່ເກີດຂຶ້ນນະເນາະ. ເພາະສະນັ້ນກໍຂໍອະນຸໂມທະນາສາທຸການກັບທາງຄະນະຍາດໂຍມຊາວຄ້າຂາຍຢູ່ທາງຕະຫຼາດເຊົ້າເນາະ ທຸກທ່ານທຸກຄົນໂດຍລວມທັງໝົດເນາະ ທີ່ເປັນເຈົ້າພາບເຈົ້າສັດທາ ແລະ ຜູ້ທີ່ເປັນປະທານຄືຊິແມ່ນທັງສອງແມ່ເນາະ ທັງພໍ່ພູວົງ ທັງພະມີສິດ ແລ້ວກໍທັງຄະນະແມ່ນວນແດງ ແລະ ທັງຄະນະແມ່ທັງຫຼາຍເນາະ ທັງໝົດ ດັ່ງທີ່ທາງຄະນະສົງເພິ່ນໄດ້ກ່າວໄປແລ້ວນັ້ນເນາະ ອາດຕະມາກໍຂໍ ຕາງໜ້າທາງຄະນະສົງ ແລະ ຄູບາອາຈານ ກໍຂໍອ້າງອີງເອົາຄຸນສິນຄຸນທຳ ບາລະມີທຳ ຄູບາອາຈານໄຫວ້ພະສວດມົນ ຈະເລີນຈິດຕະພາວະນາມາດີແລ້ວ ກໍຂໍໃຫ້ອອກຕົນຍາດໂຍມທຸກຄົນທຸກທ່ານ ຈົ່ງໄດ້ມີສ່ວນໄດ້ແຫ່ງບຸນແຫ່ງກຸສົນ ບຸນກຸສົນທ່ານທັງຫຼາຍກະທຳດີແລ້ວ ໃນການທອດ ຜ້າກະຖິນນະທານທີ່ຈະມີຂຶ້ນໃນມື້ອື່ນນີ້ ກໍຂໍໃຫ້ທຸກທ່ານທຸກຄົນຈົ່ງມີແຕ່ຄວາມສຸກຄວາມຈະເລີນ. ຂຶ້ນຊື່ວ່າຄວາມຂັດສົນ, ຄວາມທຸກຍາກໄຮ້ເຂັນໃຈ, ໄຮ້ຊັບອັບປັນຍາ ຢ່າໄດ້ເກີດມີແກ່ທຸກທ່ານທຸກຄົນ. ຂໍໃຫ້ທຸກທ່ານທຸກຄົນ ຈົ່ງໄດ້ພົບກັນລະຍານະມິດທີ່ມີສຳມາທິດຖິ ຫ່າງໄກຈາກຄົນພານ, ມີໂອກາດຟັງທຳຈາກຄູບາອາຈານຈົນເຖິງທີ່ສຸດ, ເອົາຕົນພົ້ນທຸກ ມີມັກຜົນພະນິບພານຢູ່ໃນເບື້ອງໜ້າ ທຸກທ່ານທຸກຄົນດ້ວຍເທີ້ນ.